ຮຽນໜັງສືຜ່ານໂທລະສັບ ບໍ່ຖ້າກັບໄປຈີນ. ອາຈານໄລຟ໌ສົດສອນໜັງສື ຊິລອດຢູ່ຫວາ? ຊິຮຽນໄດ້ບໍ່? ເຂົ້າໂຮງຮຽນຜ່ານແອັບໂທລະສັບມືຖື ຊິເປັນແອັບຫຍັງ? ລອງໄປເບິ່ງ. ສະບາຍດີທຸກຄົນ, ເນື່ອງຈາກວ່າຊ່ວງນີ້ຢູ່ຈີນແມ່ນມີການແຜ່ລະບາດຂອງເຊື້ອໄວຣັສໂຄວິດ-19 ຫຼືວ່າໄວຣັສໂຄໂຣນາແຫຼະເນາະ, ແລ້ວກະມັນສົ່ງຜົນກະທົບໄປໃນວົງກວ້າງ, ແລ້ວກະການຮຽນກະຖືກເລື່ອນຫຍັງໄປໝົດ, ແລ້ວກະຂ້ອຍກະເຊື່ອວ່າຄົນລາວທີ່ຮຽນຢູ່ຈີນກະຍັງບໍ່ມີໃຜໄດ້ກັບໄປຈີນເທື່ອ. ແລ້ວກະ ແຕ່ວ່າຕາມປົກກະຕິຊ່ວງນີ້ນີ້ແມ່ນເຂົ້າໂຮງຮຽນແລ້ວເນາະ, ແຕ່ອາຈານຍັງບໍ່ໃຫ້ໄປ ແລ້ວກະບໍ່ມີກຳນົດເຂົ້າໂຮງຮຽນທີ່ຊັດເຈນເທື່ອ. ແຕ່ວ່າໂຮງຮຽນອື່ນເຮົາບໍ່ຮູ້, ແຕ່ວ່າໂຮງຮຽນເຮົາຫັ້ນ ອາຈານໃຫ້ຮຽນອອນລາຍແລ້ວ, ແລ້ວກະອາຈານໃຫ້ຮຽນອອນລາຍຫັ້ນ 8 ອາທິດກ່ອນ, ແລ້ວກະບໍ່ມີກຳນົດເຂົ້າໂຮງຮຽນຊັດເຈນເທື່ອວ່າຊິເຂົ້າມື້ໃດ, ແຕ່ວ່າແຈ້ງການມາລ່າສຸດແມ່ນໃຫ້ຮຽນອອນລາຍ 8 ອາທິດທຳອິດກ່ອນ. ແລ້ວມື້ນີ້ຂ້ອຍກະຕື່ນແຕ່ເຊົ້າ ຕັ້ງແຕ່ 7 ໂມງຫຍັງ ແລ້ວກະເພື່ອມາຮຽນອອນລາຍ ເພາະວ່າສົມມຸດເຂົ້າໂຮງຮຽນ 8 ໂມງເນາະ, ຢູ່ຈີນ 8 ໂມງ ມັນຈະເປັນ 7 ໂມງຢູ່ບ້ານເຮົາ, ກະເລີຍໄດ້ຕື່ນເຊົ້າ. ແຕ່ວ່າເຮົາບໍ່ໄດ້ຮຽນຕອນ 8 ໂມງທຸກມື້, ມີຮຽນ 8 ໂມງສະເພາະວັນພະຫັດກັບວັນສຸກ, ສ່ວນວັນຈັນຕອນນີ້ຍັງບໍ່ມີຮຽນເທື່ອ, ແລ້ວກະມີວັນອັງຄານກັບວັນພຸດນັ້ນຮຽນຕອນ 10 ໂມງ 10 ໂມງ ເຊິ່ງກະເປັນ 9 ໂມງຢູ່ບ້ານເຮົາ. ແລ້ວແຕ່ລະມື້ນັ້ນກະຮຽນມື້ລະວິຊາ, ຍ້ອນວ່າເທີມນີ້ເຮົາບໍ່ໄດ້ລົງທະບຽນຮຽນຫຼາຍ. ປົກກະຕິລົງທະບຽນຮຽນເຈັດວິຊາແຫຼະ, ແຕ່ລະວິຊາຮຽນຈະປະມານ 8 ອາທິດແລ້ວກະໝົດ. ແຕ່ເທີມນີ້ຕັ້ງໃຈວ່າຊິລົງຮຽນເຈັດວິຊາ, ແຕ່ວ່າອີກວິຊາໜຶ່ງຫັ້ນ ອາຈານບໍ່ພ້ອມທີ່ຈະແບບສອນອອນລາຍແມ່ນຫຍັງຫັ້ນ, ອາຈານກະເລີຍຍົກເລີກໄປ. ແລ້ວອີກວິຊາໜຶ່ງຫັ້ນ ຄົນລົງທະບຽນຮຽນໃໝ່ ອາຈານກະຍົກເລີກໄປ. ສະນັ້ນເທີມນີ້ກະໜ້າຈະໄດ້ຮຽນແຕ່ປະມານຫ້າວິຊາແຫຼະ. ຖ້າເປັນໄປໄດ້ກັບໄປຊິໄປລົງຮຽນອີກວິຊາໜຶ່ງເປັນຫົກວິຊາ, ເພາະວ່າຢາກຮຽນເຜື່ອໄວ້. ວິຊາໜຶ່ງຈະຮຽນແຕ່ 8 ອາທິດ, ເຊິ່ງສາມວິຊາຈະຮຽນອາທິດທີ 1 ຫາອາທິດທີ 8 ແລະ ອີກສອງວິຊາຮຽນອາທິດທີ 9 ຫາອາທິດທີ 16 ແລ້ວກະແລ້ວ. ເທີມນີ້ມີຮຽນແຕ່ສ່ຳນີ້. ແລ້ວມື້ນີ້ເຮົາຊິພາທຸກຄົນມາເບິ່ງວ່າເຂົາເຈົ້າຮຽນອອນລາຍ ເຂົາເຈົ້າຮຽນກັນແນວໃດເນາະ, ໃຊ້ແອັບແມ່ນຫຍັງຮຽນ. ດຽວເຮົາຊິຂຶ້ນໜ້າຈໍໂທລະສັບໃຫ້ເບິ່ງ, ເຊິ່ງວ່າຖ້າເຮົາບໍ່ຢາກໃຊ້ ເຮົາບໍ່ຢາກເບິ່ງຢູ່ໂທລະສັບ ເຮົາກະສາມາດເປີດຢູ່ຄອມກະໄດ້ ຫຼືວ່າຢູ່ແທັບເລັດກະໄດ້. ແຕ່ວ່າເຮົາບໍ່ໄດ້ໂຫຼດໃສ່ຄອມເນາະ, ເຮົາກະເລີຍເອົາມາໂຫຼດໃສ່ໂທລະສັບ, ເຮົາກະເລີຍເບິ່ງຢູ່ໂທລະສັບ, ມັນອາດຈະນ້ອຍໜ້ອຍໜຶ່ງ. ນີ້ທຸກຄົນ, ແອັບ QQ ກະຈະແມ່ນແອັບໂຕການົກເພັນກິນນີ້, ເຮົາກະຄລິກເຂົ້າໄປການົກເພັນກິນນີ້ ແລ້ວກະ ອັນນີ້ອາຈານກະຈະມາສະບາຍດີນັກຮຽນ ແລ້ວນັກຮຽນກະສະບາຍດີ ສະບາຍດີອາຈານ ມີຫຍັງຫັ້ນ ແລ້ວກະອາຈານຈະສົ່ງລິງມາໃຫ້ ເຮົາກະຄລິກເຂົ້າລິງນີ້ ເປັນລິງຄ້າຍໆເປັນ PowerPoint ອາຈານສອນ ຄ້າຍໆເປັນໄລຟ໌ສົດສອນເຮົາ. ເຂົ້າມາໄລຟ໌ກະຈະເປັນໜ້າ PowerPoint ອາຈານ ແລ້ວກະບາງອາຈານກະໃຫ້ເຫັນແຕ່ PowerPoint ບາງອາຈານກະໃຫ້ເຫັນ PowerPoint ນຳ ແລ້ວກະໃຫ້ເຫັນໜ້າອາຈານນຳ ແລ້ວກະຜູ້ໃດເຂົ້າມາ ນັກຮຽນເຂົ້າມາ ແລ້ວກະມາເຊັກຊື່ແຈ້ງອາຈານວ່າ ມາແລ້ວ ມາແລ້ວ ມີຫຍັງຊີ້ ແລ້ວກະອາຈານຖາມຫຍັງ ເຮົາກະຄອມເມັນຕອບອາຈານຢູ່ນີ້. ແລ້ວເຮົາກະຈະບໍ່ສາມາດເວົ້າໄດ້ ມີແຕ່ອາຈານເວົ້າໄດ້ຄົນດຽວ ແຕ່ວ່າເຮົາສາມາດເວົ້າໄດ້ ແຕ່ອາຈານຕ້ອງເປີດສຽງໃຫ້ເຮົາເວົ້າກ່ອນ. ອາຈານເປັນຜູ້ຄວບຄຸມທັງໝົດ. ເຊິ່ງບາງທີເນາະ ບາງທີອາຈານຢາກຖາມຄຳຖາມນັກຮຽນຜູ້ໃດຜູ້ໜຶ່ງ ອາຈານກະຈະເປີດສຽງຜູ້ນັ້ນໃຫ້. ເຊິ່ງຖ້າອາຈານບໍ່ຖາມເນາະ ອາຈານກະຈະມີແຕ່ເວົ້າໄປ ເຮົາກະຟັງ ຟັງ ຟັງໄປ ແລ້ວກະຄອມເມັນຕອບອາຈານກະໄດ້. 它叫机会成本。什么情况下，同样的土地、资本、劳力、技术、管理这些 ດຽວທຸກຄົນ ຕອນນີ້ອາຈານກະກຳລັງເວົ້າວ່າຊິເລີກໂຮງຮຽນແລ້ວ ອາຈານຊິລົງຫ້ອງແລ້ວ ກະຈະມີຄົນມາຄອມເມັນເນາະ ເຮົາກະຂອບໃຈອາຈານ ຄອມເມັນຂອບໃຈອາຈານ. ນີ້ ນັກຮຽນແຕ່ລະຄົນກະຈະມາສົ່ງດອກໄມ້ໃຫ້ອາຈານ ຄອມເມັນຂອບໃຈ ຂອບໃຈ ເຕັມໄປນີ້. ແລ້ວກະອາຈານກະໄປເລີຍ ແລ້ວກະອາຈານກະຈະປິດ PowerPoint ກະມີແຕ່ສ່ຳນີ້. ທຸກຄົນ ເມື່ອກີ້ເຮົາກະເລີກຮຽນແລ້ວເນາະ ອາຈານກະລົງຫ້ອງໄປແລ້ວ ແລ້ວເຮົາກະ ສຳລັບການຮຽນອອນລາຍກະຈະເປັນລັກສະນະແບບເມື່ອກີ້ນີ້ແຫຼະ. ສຳລັບໃຜທີ່ມັກຄລິບນີ້ກະຢ່າລືມກົດໄລກົດແຊ ແລ້ວກະກົດຕິດຕາມເຮົາ ແລ້ວກະຜູ້ໃດທີ່ຢາກໃຫ້ເຮົາເຮັດຄລິບແນວໃດກະຢ່າລືມຄອມເມັນບອກເຮົາ ແລ້ວກະຢ່າລືມເຂົ້າໄປກົດ Subscribe ຢູ່ YouTube ໃຫ້ແດ່. ຕອນນີ້ເຮົາສ້າງຊ່ອງ YouTube ໃໝ່ເນາະ ແລ້ວກະຄິດວ່າຕໍ່ໄປເຮົາໜ້າຈະເອົາຄລິບລົງ YouTube ກ່ອນ ເພາະວ່າທີ່ຜ່ານມາເຮົາເອົາຄລິບລົງ Facebook ກ່ອນ ແລ້ວເຮົາຈຶ່ງເອົາໄປລົງ YouTube ເນາະ. ແຕ່ວ່າຕອນນີ້ເຮົາຕັ້ງໃຈວ່າຊິເອົາໄປລົງ YouTube ກ່ອນ ແລ້ວຈຶ່ງເອົາມາລົງ Facebook. ສະນັ້ນຜູ້ໃດຢາກຕິດຕາມເຮົາລົງຄລິບໃໝ່ໆ ກໍສາມາດໄປກົດ Subscribe ຢູ່ຊ່ອງ YouTube ໄດ້ເນາະ ໂບຄຳມ່ອນ Channel. ແລ້ວກໍສຳລັບຄລິບນີ້ກໍຂອບໃຈຫຼາຍໆ ໄປກ່ອນ ບາຍບາຍ.